ສະໄມເລີ ສະບາຍດີພີ່ນ້ອງ ມາເບິ່ງພີ່ນ້ອງ ຂ້າພະເຈົ້າຈະມາພາພີ່ນ້ອງໄປທ່ຽວຊົມສະຖານທີ່ແຫ່ງໜຶ່ງ ທີ່ບໍ່ໄກຈາກນະຄອນຫຼວງວຽງຈັນເນາະ ຫຼືວ່າບໍ່ໄກ ພຽງແຕ່ຂີ່ລົດມາທາງດ່ວນ ແລ້ວກະສາມາດມາ ຫຼືວ່າຂຶ້ນລົດໄຟມາເນາະ ແລ້ວກະສາມາດມາເບິ່ງໄດ້ ມາທ່ຽວຊົມເນາະ. ຊ່ວງນີ້ກະຖືວ່າ ໂອ້ ສວຍສົດງົດງາມຫຼາຍ ເປັນສະຖານທີ່ແຫ່ງໜຶ່ງເນາະ ຄວນພາຄອບພາຄົວມາທ່ຽວພີ່ນ້ອງເອີຍ. ຫຼັງຈາກຍ່າງຂຶ້ນມາແຕ່ລຸ່ມພຸ້ນແຫຼະເນາະ ກະຖືວ່າກະເມື່ອຍຢູ່ເນາະ ແຕ່ວ່າກະຖືວ່າບັນຍາກາດກະຖືວ່າຢາກໜາວແດ່ ແຕ່ວ່າກະມີແດດອ່ອນໆ ກະເຮັດໃຫ້ຮູ້ສຶກວ່າເຊົາເມື່ອຍເນາະພີ່ນ້ອງເນາະ. ຮູ້ສຶກວ່າເຊົາເມື່ອຍ ເພາະວ່າມາພັກຜ່ອນຢ່ອນອາລົມກ່ອນເນາະ ເພາະວ່າຊ່ວງນີ້ຕ້ອງການພັກຜ່ອນເນາະ ພັກຜ່ອນສະໝອງວ່າຊັ້ນຊະ. ມັນກໍຕ້ອງການພະລັງເນາະ ເພື່ອສູ້ຕໍ່ວ່າຊັ້ນຊະເນາະ. ມື້ນີ້ກໍມາອາໄສທຳມະຊາດບຳບັດເນາະ ຖືວ່າຄັກຫຼາຍວ່າຊັ້ນຊະເນາະ. ຢາກໃຫ້ພີ່ໃຫ້ນ້ອງໝູ່ເພື່ອນໝົດທຸກຄົນມາທ່ຽວມາຊົມຢູ່ສະຖານທີ່ແຫ່ງນີ້ ໃນຊ່ວງນີ້ຖືວ່ານ້ຳກະຖືວ່າຍັງມີຢູ່ເນາະ ຖ້າລົງໄປລຸ່ມມັນກະສາມາດພາລູກພາເຕົ້າ ພາຄອບພາຄົວມາ ພາເດັກນ້ອຍໄປຫຼິ້ນນ້ຳຢ່າງຄຶກຄື້ນມ່ວນຊື່ນໄດ້ເນາະ. ເອົາ ຂໍຂອບໃຈ.